ສະບາຍດີ. ຮູ້ສຶກວ່າຕື່ນເຕັ້ນແທນນ້ອງໆເລີຍ ເພາະວ່າປີນີ້ພວກເຮົາເຮັດຫຼາຍກິດຈະກຳ ແລ້ວກະຫຼາຍແຄມເປນເຕີບ ແລະເຮັດໃຫ້ແບບວ່າທຸກໆບາດກ້າວນະ ມີການຕື່ນເຕັ້ນ ມີຄວາມລຸ້ນຕະຫຼອດເວລາເລີຍເຈົ້າ. ໂດຍ ປີນີ້ໄດ້ຂ່າວວ່າພິເສດ ເພາະວ່າໄດ້ຮັບເອີ້ນວ່າການຊີ້ນຳຈາກເອີ້ນວ່າສູນກາງຊາວໜຸ່ມລາວເຮົາ ເພິ່ນເອີ້ນວ່າໃຫ້ຄວາມສົນໃຈ ຫຼືວ່າໃຫ້ທິດຊີ້ນຳເຮົາໃນການປະກວດໃນປີນີ້ ເປັນຈັ່ງໃດອ້າຍ ທີ່ວ່າເພິ່ນໄດ້ເລັງເຫັນຄຸນຄ່າ ແລະກະສັກກະຍະພາບຂອງເວທີເຮົາ? ແມ່ນ ເພາະວ່າໄດ້ຜ່ານການຊີ້ນຳຈາກເພິ່ນເນາະ ເຮົາກໍໄດ້ເຂົ້າໃຈວ່າ ໂອເຄ ກ່ອນອື່ນຈາກທີ່ເຄີຍເຮັດມາ 2-3 ປີ ແລ້ວເພິ່ນກໍບອກວ່າ ໂອເຄ ໄດ້ເບິ່ງ ສັງເກດເບິ່ງເຮົາຢູ່ວ່າ ໂອເຄ ມັນເປັນເວທີທີ່ແບບວ່າສາມາດ ແມ່ນ ສາມາດແບບວ່າເປັນກະບອກສຽງໜຶ່ງໃຫ້ແກ່ຄົນລາວຍຸກໃໝ່ ໃຫ້ຮູ້ວ່າຄຸນຄ່າຂອງຜ້າໄໝລາຍສິ້ນ ແລ້ວກະໃຫ້ຊາວຕ່າງຊາດໄດ້ເຫັນວ່າ ໂອເຄ ການນຸ່ງຖືຂອງລາວເຮົາ ເກົາຜົມບ່ຽງແຜ່ນນີ້ມັນເປັນຈັ່ງໃດ ເພິ່ນກໍວ່າເຫັນດີໃນການຈັດ ເພິ່ນກໍວ່າສະໜັບສະໜູນໃນທາງດ້ານນີ້ຊີ້ນະ ເພາະວ່າເວທີຂອງການປະກວດໃນລາວເຮົາເນາະ ມັນກໍບໍ່ຫຼາຍທີ່ຈະອະນຸລັກ ແລະ ວັດທະນະທຳຂອງລາວເຮົາ. ແຜນງານນີ້ອ້າຍ ການປະກວດເຮົາຕ່າງໆນີ້ ເຮົາຊິມີການແຜນງານຈັ່ງໃດແດ່ ໃນແຕ່ລະຮອບ ແຕ່ລະຮອບຊິຈັດຂຶ້ນຈັ່ງໃດແດ່ອ້າຍ? ຄືງານການປະກວດເນາະ ເຮົາຈະມີຢູ່ສອງຮອບ ນັ້ນກໍຄືຮອບຫ້ອງໄຟ ແລ້ວກະຮອບໄຟນໍ ແຕ່ລະຮອບນະ ມັນຈະມີຊຸດລາວແນ່ນອນ ເຮົາປະກາດວ່າຊຸດລາວມາກ່ອນເລີຍ ຊຸດຜ້າໄໝລາວ ແລ້ວກະຫຼາກຫຼາຍຮູບແບບຂອງຜ້າໄໝລາວເລີຍ ຕັ້ງແຕ່ເໜືອຮອດໃຕ້ ທີ່ບໍ່ເຄີຍເຫັນກໍມີ ແລ້ວກະເຄີຍເຫັນແດ່ແລ້ວກໍມີເຈົ້າ. ທີ່ວ່າເຮົາຈະມານຳສະເໜີຕໍ່ມວນຊົນແມ່ນບໍ່? ແມ່ນເຈົ້າ. ບັນດານາງສາວ ສາວຜ້າໄໝລາວ 2026 ນີ້ ທີ່ວ່າອ້າຍຢາກໄດ້ທີ່ສຸດເປັນປະມານໃດອ້າຍ ໃນທັດສະນະຄະຕິຂອງອ້າຍ ເປັນຄົນປະມານໃດ ເປັນສາວງາມລັກສະນະຈັ່ງໃດອ້າຍ? ແຕ່ລະປີເນາະ ຈະເຟ້ນຫາຈາກບຸກຄະລິກກະພາບກ່ອນ ສວມໃສ່ອາພອນທີ່ໂດດເດັ່ນ ເພາະວ່າຈະໄດ້ສວມໃສ່ຜ້າໄໝໂຊໃຫ້ແຂກ ຫຼືວ່າຕ່າງຊາດໄດ້ເຫັນວ່າຜ້າໄໝເຮົາງາມ ເຮົາຕ້ອງເລືອກຈາກບຸກຄະລິກກ່ອນ ທີ່ສຳຄັນເລີຍເຈົ້າ. ອ້າຍຢາກຝາກຂອບໃຈຫຍັງບໍ່ກັບບັນດາຜູ້ທີ່ໃຫ້ ເອີ້ນວ່າໃຫ້ການສະໜັບສະໜູນເວທີເຮົາອ້າຍ? ຕ້ອງຂອບໃຈທາງຜູ້ສະໜັບສະໜູນຫຼາຍໆ ບໍ່ວ່າຈະເປັນທາງສື່ ແລ້ວກະທາງສະປອນເຊີຫຼາຍໆທ່ານເລີຍທີ່ເລັງເຫັນຄວາມແບບຄວາມສູ້ຂອງພວກເຮົາມາຫຼາຍ ຕັ້ງແຕ່ປີແລກຈົນມາຮອດປັດຈຸບັນ ແລ້ວກໍຕ້ອງຂໍຂອບໃຈຫຼາຍໆເລີຍທີ່ສະໜັບສະໜູນ. ສຳລັບຮູບແບບມົງກຸດເດອ້າຍ ເຮົາມີການປ່ຽນມຸງບໍ່ອ້າຍ? ປ່ຽນຮູບແບບມຸງບໍ່ປີນີ້? ແມ່ນເຈົ້າ ພວກເຮົາຈະປ່ຽນທຸກໆປີເລີຍ ເພາະວ່າເຮົາຈະເນັ້ນຈາກລາຍຜ້າສິ້ນເປັນຫຼັກຂອງແຕ່ລະປີເລີຍ ຄືປີນີ້ ຄືທີ່ໂພສໄປເນາະ ມັນຈະເປັນລາຍຫົງທີ່ຄົນນິຍົມໃນປີນີ້ ເຮົາກໍເລີຍເອົາມາເປັນລາຍລວດລາຍຂອງມົງກຸດໃນປີນີ້ເຈົ້າ. ໂດຍ ສຳລັບເງິນລາງວັນເດອ້າຍ ປີນີ້ມີການເອີ້ນວ່າອັບເງິນລາງວັນຂຶ້ນບໍ່ ສຳລັບເງິນລາງວັນເດ? ແມ່ນ ທຸກໆປີເນາະ ຄືວ່າປີນີ້ເຮົາສົມມຸດຂຶ້ນກັບວ່າເຮົາມີຜູ້ສະໜັບສະໜູນຫຼາຍ ຄືປີນີ້ເຮົາກໍສາມາດອັບຂຶ້ນໄດ້ເຈົ້າ. ໂດຍ ແຜນງານການໂຊໃນຮອບໄຟນໍເດອ້າຍ ເຮົາຊິມີການເອີ້ນວ່າອະລັງການກວ່າທຸກປີບໍ່? ແມ່ນ ເພາະວ່າປີນີ້ນະ ມີອະລັງການກວ່າທຸກປີແນ່ນອນ ແລ້ວກໍເປັນເຊີໄພພ້ອມ ຈະມີການເປີດຕົວທີ່ຍິ່ງໃຫຍ່ກວ່າແຕ່ລະປີເລີຍ. ໂດຍ ສຸດທ້າຍໃຫ້ອ້າຍເທ່ນີ້ຝາກແຟນໆທີ່ຕິດຕາມເວທີເຮົາ ເພື່ອມາຊົມມາເຊຍບັນດາສາວງາມຜູ້ເຂົ້າປະກວດໃນປີນີ້ແດ່ອ້າຍ. ສຸດທ້າຍນີ້ກໍຂໍຝາກເວທີນາງສາວຜ້າໄໝລາວໃຫ້ແກ່ທຸກຄົນ ຫຼືວ່າສາມາດເຂົ້າມາຊົມເຊຍໄດ້ໃນວັນທີ 21 ແລະ ວັນທີ 25 ທີ່ວັນທີ 21 ແມ່ນທີ່ຢູ່ຕຳຫຼັກຜ້າໄໝລາວ ຕິດຂ້າງໆກັບໂຮງໝໍມະໂຫສົດ ແລະ ວັນທີ 25 ເດືອນ 7 ແມ່ນອາດຈະຢູ່ໄອເຕັກ ຕຶກເກົ່າຊັ້ນ 2 ເຈົ້າ. ຂອບໃຈຫຼາຍ ໆ ໂດຍ ຂອບໃຈເດີ ບາຍບາຍ.